ຄືນ້ອງບໍ່ມາທຸກຄົນ ແຕ່ກໍບໍ່ບອກທຸກຄົນເນາະ ແບບໂຄດອັນນັ້ນເລີຍ. ຄັນວ່າ ຄັນຖ້າບອກຕັ້ງມື້ວານນີ້ກໍໜ້າຈະໄດ້ຈ້າງຜູ້ໃໝ່ທຸກຄົນ ເພາະວ່າມີນາໂທຫາກໍເດິກເຕີບທຸກຄົນເນາະ ມື້ວານນີ້ນະ. ສອງຄົນ ຈັກໂມງເພິ່ນເອົາຈົກ ຈັກຊົ່ວໂມງເອົາຈົກນະ? 3 ຊົ່ວໂມງນະ ເນາະ 5 ໂມງເຄິ່ງ 3 ຊົ່ວໂມງປາຍພຸ້ນ. 7 8 ໂມງເຄິ່ງ 3 ຊົ່ວໂມງ. 8 ໂມງເຄິ່ງ. ມາເກັບຜັກກູດ ຖ້າທ່ຽງແລ້ວ ພາກັນໂທຫາແຕ່ເຊົ້າ ພາຈົກຢ່າງ ຕອນໂທຫານະ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາສາວຫຼວງພະບາງເດີທຸກຄົນເອີຍ. ສະບາຍດີກັນຕອນເຊົ້າໆເລີຍທຸກຄົນ ຄໍແຫບ ເພາະວ່າຫາກໍພາກັນຕື່ນມາສວນຢາງທຸກຄົນເນາະ ຕື່ນຕອນ 5 ໂມງ ຕອນນີ້ 5 ໂມງປາຍແລ້ວທຸກຄົນ. ມື້ນີ້ກໍຄືເປັນມື້ຈົກຂີ້ຢາງອອກຂາຍທຸກຄົນເນາະ ເພາະວ່າມື້ວານຊືນທຸກຄົນເນາະ ຝົນມາຕົກໝົດມື້ເລີຍ ແລ້ວມາມື້ວານນີ້ກໍຄືແບບຝົນມາຕົກຫວ່າງສວຍທຸກຄົນເນາະ ຫວ່າງປະມານ 2 ໂມງສວຍແຫຼະ ບ່າຍ 2 ໂມງ ຕົກຈົນແບບຮອດອັນນັ້ນເລີຍທຸກຄົນ ຕົກມາເປັນຍ່ານເປັນຍ່ານເປັນຍ່ານ ຈົນແບບໝົດຄືນເລີຍ ຈົນວ່າຈອມແຈ້ງທຸກຄົນເນາະ. ຫາກໍມາເຊົາຫວ່າງເຊົ້າມື້ກີ້ໜ້ອຍດຽວໜຶ່ງນີ້ນະ ແລ້ວກໍເລີ່ມຊິມາອີກລະ. ຝົນຕົກບັກແຮງທຸກຄົນ ດີແຕ່ມື້ວານນີ້ກຣີດຢາງບໍ່ລາດຢາງທຸກຄົນເນາະ. ອັນນີ້ກໍເລີຍວ່າຊິມາຈົກຂີ້ຢາງທຸກຄົນ ກໍຄືມື້ຄືນນີ້ບໍ່ໄດ້ນອນສວນຢາງທຸກຄົນເນາະ ເພາະວ່າມັນຝົນຕົກແລ້ວມັນກະປຽກ ມັນຢູ່ຍາກຫັ້ນນະ ຍັງບໍ່ທັນໄດ້ແປງໃໝ່ເທື່ອເນາະ ຕ້ອງຖ້າແບບຈັດແຈງແປງດີໆ ເພາະວ່າມັນຝົນຕົກ. ມື້ຄືນນີ້ຄິດວ່ານອນເຮືອນ ຄິດວ່າຊິເຢັນທຸກຄົນເນາະ ກໍຄືໄຟດັບ. ແລ້ວກະມື້ກ່ອນທຸກຄົນ ມື້ວານນີ້ກໍຄືເນັດບໍ່ໄດ້ ຈົນວ່າແບບຈົນຮອດບ່າຍໂມງທຸກຄົນເນາະ ເນັດບໍ່ໄດ້ຫັ້ນນະ ເນັດບໍ່ໄດ້ຕັ້ງແຕ່ມື້ນັ້ນນະທຸກຄົນເນາະ ເນັດບໍ່ໄດ້ຕັ້ງແຕ່ມື້ທີ່ພວກມີນາຂຶ້ນໄປພຸ້ນນະ ຂຶ້ນໄປອັນເຂດພຸ້ນ ແລ້ວກະລົງມາຕົກແລງກໍບໍ່ໄດ້ ຈົນຮອດມື້ວານນີ້ ຈົນຮອດສວຍທຸກຄົນເນາະ ກໍບໍ່ໄດ້ອີກ ຫາກໍມາໄດ້ແບບວ່າອີກ. ເຫດຜົນຂອງທີ່ມີນາບໍ່ໄດ້ປ່ອຍຄລິບນັ້ນທຸກຄົນເນາະ ບໍ່ໄດ້ອັບເດດອີ່ຫຍັງເລີຍ ກໍຄືແບບມາປຶບກໍຄືສັນຍານເນັດບໍ່ໄດ້ເລີຍຢູ່ບ້ານນີ້ນະ ຫຼິ້ນອີ່ຫຍັງກໍບໍ່ໄດ້ຈັກຢ່າງເລີຍ ບໍ່ມີຮອດສັນຍານບໍ່ຂຶ້ນເລີຍທຸກຄົນ. ອັນນີ້ກໍຄືຢູ່ນີ້ກໍສອງຄົນທຸກຄົນເນາະ ບອກນ້ອງເພິ່ນວ່າບໍ່ຮູ້ວ່າຊິມາຫຼືບໍ່ທຸກຄົນ ເພາະວ່າຜູ້ມີນາໂທບອກໄວ້ມື້ຄືນນີ້ລະ ໂທຫາຕອນເຊົ້າອີກກໍບໍ່ຮັບນະທຸກຄົນເນາະ ຄັນບໍ່ມາກໍບໍ່ຊິໄດ້ຈົກສອງຄົນງ່ອຍໆນີ້ທຸກຄົນເອີຍ. ຂີ້ຢາງມື້ນີ້ກະຊົງຄືໆກໍງວດແລ້ວເດ້ທຸກຄົນເນາະ ຕ້ອງມາເບິ່ງເອົາ ແຕ່ໜ້າຈະຫ່າງກັນບໍ່ຫຼາຍດອກທຸກຄົນ ແຕ່ວ່າຂອງພໍ່ສັກກັບແມ່ຄູນໜ້າຈະໄດ້ຫຼາຍຢູ່ທຸກຄົນເນາະ. ໄປ ດຽວມີນາກຽມໂຕຈົກກ່ອນທຸກຄົນເອີຍ ຝົນເລີ່ມຊິມາອີກລະເນາະ ຝົນຍ່ອຍໆມານີ້ອີກລະ ຕ້ອງປຽກແນ່ນອນທຸກຄົນ ຈົກຢາງມື້ນີ້ນະ. ໄປ ດຽວໄປກຽມຈົກກັນ. ຕອນນີ້ພັກຜ່ອນຢູ່ທຸກຄົນເນາະ ກໍຄືນ້ອງບໍ່ມາທຸກຄົນ ແຕ່ກໍບໍ່ບອກທຸກຄົນເນາະ ແບບໂຄດອັນນັ້ນເລີຍ. ຄັນວ່າ ຄັນຖ້າບອກຕັ້ງມື້ວານນີ້ກໍໜ້າຈະໄດ້ຈ້າງຜູ້ໃໝ່ທຸກຄົນ ເພາະວ່າມີນາໂທຫາກໍເດິກເຕີບທຸກຄົນເນາະ ມື້ວານນີ້ນະ ໂທຫາໝ່ອງປະມານ ເດິກກໍບໍ່ເດິກແຮງ ປະມານ 8 ໂມງ 8 ໂມງເຄິ່ງນີ້ແຫຼະ ໂທບອກວ່າອັນ ໃຫ້ມາຈົກຢາງຊ່ອຍທຸກຄົນເນາະ ບອກຈົກຢາງຊ່ອຍຫຍັງແຫຼະ ກໍວ່າ ເອີ ຊິມາ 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 ມີນາກໍບອກວ່າຄັນຖ້າບໍ່ມາ ມີນາຊິບອກຄົນອື່ນ ກໍວ່າຊິມາ ແລ້ວສຸດທ້າຍຕອນເຊົ້າມາໂທຫາກໍບໍ່ຮັບທຸກຄົນ ໝົດໄຟເລີຍ. ພາກັນໄດ້ຈົກສອງຄົນທຸກຄົນເນາະ ເພາະວ່າຄັນຊິຊອກຄົນມາຈົກມັນກໍບໍ່ທັນທຸກຄົນ. ຄັນວ່າຊິວ່າເມື່ອຍແຮງມັນກໍບໍ່ເມື່ອຍແຮງດອກທຸກຄົນ ແຕ່ວ່າມັນເປັນພູ ເຮົາຕ້ອງແບບໄດ້ຍ່າງຂຶ້ນຍ່າງລົງ ຕ້ອງແບບໄດ້ຫາຄົນມາເປຊ່ອຍທຸກຄົນເນາະ ຫາຄົນມາເປຂຶ້ນເປລົງຊ່ອຍຫັ້ນນະ ມັນກໍເລີຍວ່າຢາກເອົາຄົນມາເປຊ່ອຍບ່ອນນີ້ທຸກຄົນ. ກໍເລີຍວ່າ ຢ່າຊະ ຄັນຖ້າບໍ່ມາກໍບໍ່ຈ້າງໃຜເລີຍທຸກຄົນເນາະ ເພາະວ່າມັນອັນນັ້ນລະ ເລີຍວ່າຈົກສອງຄົນເລີຍຊະ ຄ່ອຍຈົກໄປເອົາ. ຕອນນີ້ຈົກຍັງບໍ່ໄດ້ຮອດເຄິ່ງເທື່ອທຸກຄົນເນາະ ຍັງອີກປະມານສອງສາມແຖວແຫຼະ ໄດ້ເຄິ່ງໜຶ່ງ. ຈົກຄົນລະຟາກທຸກຄົນເນາະ ມີນາຈົກຟາກນີ້ ນ້ຳຕານຈົກຟາກນັ້ນ. ດຽວນັ່ງພັກຜ່ອນກິນນ້ຳໜ້ອຍໜຶ່ງທຸກຄົນ ເພາະວ່າເມື່ອຍ ມັນເປຢາງທຸກຄົນເນາະ ກໍຖືວ່າໜັກເຕີບທຸກຄົນເອີຍ. ເບິ່ງຫຼັງມີນາປຽກໝົດທຸກຄົນ ເພາະວ່ານ້ອງມີນ້ຳຫຼາຍແຮງທຸກຄົນ ເພາະວ່າມັນ ແລ້ວກໍແບບຝົນຕົກໃສ່ໝົດຄືນເດ້ເນາະ ແບບແກະຢາງຊີ້ນະ ແກະຂີ້ຢົກຂີ້ຢາງ ເບິ່ງສະເດັນສະເຕັມໜ້າໝົດທຸກຄົນເອີຍ. ຢາງກໍແບບເປຂຶ້ນກໍກົ້ມລົງກໍນ້ຳກໍຈວກໃສ່ແຂນພຸ້ນນະ ເຕັມແຂນມີນາເລີຍ ນ້ຳອັນນັ້ນໃສ່ນະ ນ້ຳທອກໃສ່ຫັ້ນນະ. ກໍເລີຍວ່າໂທບອກໃຫ້ແມ່ຈັນເອົາຖົງຢາງມາຍັດຊ່ອຍທຸກຄົນເນາະ ມາຍັດຊ່ອຍ ເພາະວ່າມີນາກັບຕົ້ນຕານໜ້າຈະບໍ່ທັນໄດ້ຍັດທຸກຄົນ ເພາະວ່າຈົກສອງຄົນເນາະ ມັນກະຊົ່ວຊິແລ້ວທຸກຄົນເນາະ ປະມານ 2-3 ຊົ່ວໂມງໄປທຸກຄົນແລ້ວນະ. ຈົກແຕ່ຕອນ 5 ໂມງເຄິ່ງທຸກຄົນເນາະ ໂທຫານ້ອງເພິ່ນບໍ່ໄດ້ ກໍເລີຍວ່າລົງເລີຍຊະ. ຈົກຕອນ 5 ໂມງເຄິ່ງ ແລ້ວກະຕອນນີ້ 6 ໂມງ 6 ໂມງເຄິ່ງແລ້ວທຸກຄົນ. ນັ້ນແຫຼະ 6 ໂມງເຄິ່ງ 6 ໂມງ 40 ປາຍລະ. ຊົ່ວໂມງກວ່າແລ້ວທຸກຄົນ ໄດ້ສ່ຳນີ້. ສ່ວນຊິຈົກໄປເທິງພຸ້ນອີກທຸກຄົນເນາະ 2 ຊົ່ວໂມງເຄິ່ງ 3 ຊົ່ວໂມງພຸ້ນແຫຼະ ເພາະວ່າຈົກສອງຄົນ. ຢາງມັນກໍຄ່ອນຂ້າງທີ່ຈະ ເອົາງ່າຍໆ ຢາງມັນຫຼາຍກວ່າສຸດແລ້ວທຸກຄົນເນາະ ຢາງຫຼາຍກວ່າວິກມື້ກີ້ນີ້. ນີ້ທຸກຄົນເບິ່ງນີ້ ມີແຕ່ກ້ອນເຍີະໆເລີຍທຸກຄົນເອີຍ. ເພາະວ່າວິກນີ້ກໍຄືມັນອັນນັ້ນທຸກຄົນເນາະ ມັນຝົນດີຫັ້ນນະ ແລ້ວກໍແບບເຮົາຈອບເອົາຕະຫຼອດເນາະທຸກຄົນເນາະ ຈອບແບບບໍ່ເວັ້ນມີດເລີຍ. ໄດ້ເທື່ອລະເຄິ່ງກໍເອົາ ບໍ່ໄດ້ ຄັນຝົນບໍ່ຕົກອີ່ຫຍັງກໍກຣີດໝົດຊີ້ທຸກຄົນເນາະ. ຢາງກໍອອກດີຢູ່ ແຕ່ວ່າກໍບໍ່ອອກຫຼາຍແຮງ ກໍພໍໄດ້ຢູ່ທຸກຄົນເນາະ. ຍາມຝົນຍາມຫຍັງຊີ້ ແມ່ຈັນມາແລ້ວຕິຫັ້ນນະທຸກຄົນ ເພາະວ່າໂທບອກໃຫ້ແມ່ຈັນແຕ່ຕອນພວກແມ່ເລີ່ມຈົກນະ ວ່າໃຫ້ມາຍັດໃຫ້ແດ່. ນີ້ແມ່ຈັນມາລະ. ໄປ ດຽວຍາກໍຊິຂຶ້ນໄປຈົກເອົາທຸກຄົນ ດຽວໃຫ້ແມ່ຈັນຍັດຢູ່ນີ້ຖ້າເນາະ ເພາະວ່າຊົ່ວຊິແລ້ວທຸກຄົນເອີຍ. ປົກກະຕິຈົກ ຄັນວ່າຈົກສາມຄົນກໍປະມານຊົ່ວໂມງ 2 ຊົ່ວໂມງປາຍໜ້ອຍດຽວທຸກຄົນ ນິດດຽວ. ແຕ່ວ່າອັນນີ້ມັນຈົກສອງຄົນ. ພວກແມ່ນາຈົກເຄິ່ງໜຶ່ງນີ້ກໍຊິຂຶ້ນໄປຈົກທາງເກາະລົງມາກ່ອນທຸກຄົນເນາະ. ຈົກເກາະນ້ອຍ ແລ້ວກໍຈົກເກາະຕົວໃຫຍ່ຫັ້ນ ແລ້ວກໍຈັ່ງຄ່ອຍຈົກເທິງລົງມາ ມັນຈັ່ງແບບບໍ່ເມື່ອຍແຮງຫັ້ນນະ. ດຽວເຮົາຈົກຂຶ້ນໄປແລ້ວມັນຊິເມື່ອຍໂພດທຸກຄົນເນາະ. ແລ້ວເຮົາຍ່າງຂຶ້ນຈັ່ງຊີ້ນະ ອັນນີ້ດຽວແບບຈົກພຸ້ນແລ້ວກໍຍ່າງລົງເອົາຊີ້ນະ ມັນຈັ່ງບໍ່ເມື່ອຍແຮງ. ຫຼຸດໜ້ອຍໜຶ່ງກໍດີໃຈທຸກຄົນເນາະ. ພ້ອມສັກກໍໄປຈົກແຕ່ເດິກຄືເກົ່າທຸກຄົນເນາະ ຈົກແຕ່ຕີ 4 ພຸ້ນນະ. ແລ້ວກໍໜ້າ ແລ້ວກໍໄປຂາຍ ແລ້ວກໍຈັ່ງມາຕັ້ງຂອງພວກມີນາທຸກຄົນເນາະ. ກໍຂາຍບ່ອນເກົ່າທຸກຄົນ ແຕ່ບໍ່ຮູ້ລາຄາຢາງເທົ່າໃດວິກນີ້ທຸກຄົນ ເພາະວ່າມື້ວານນີ້ກໍບໍ່ມີໃຜໄປຂາຍເນາະ. ມື້ວັນທີ 13 ບໍ່ມີໃຜໄປຂາຍຊັ້ນເນາະ ກໍເລີຍແບບຊິອັນຖ້າເບິ່ງຟັງມື້ນີ້ເອົາ. ລໍແມ່ຈັນມາແຕ່ເຊົ້າ. ໄປທຸກຄົນ ດຽວມີນາໄປເລີ່ມຈົກກ່ອນ. ພ້ອມສັກມາແລ້ວທຸກຄົນ ແລ້ວລະ ພໍດີແມ່ຈັນມາຍັດຊ່ອຍ. ຈົກສອງຄົນ ຈັກໂມງເພິ່ນເອົາຈົກ ຈັກຊົ່ວໂມງເອົາຈົກນີ້ນະ? 3 ຊົ່ວໂມງພຸ້ນນະ ເນາະ 5 ໂມງເຄິ່ງ. 3 ຊົ່ວໂມງປາຍພຸ້ນນີ້ 8 ໂມງເຄິ່ງ 3 ຊົ່ວໂມງ. 8 ໂມງເຄິ່ງ ມື້ນີ້ແມ່ຊິເບິ່ງບ່ອນຂາຍຢາງ. ຈົກສອງຄົນ ບໍ່ຮູ້ວ່າຢາງຊິໂລແລ້ວທຸກຄົນເອີຍ. ອັນນີ້ນະລູກ ຄັນບໍ່ຂຶ້ນກໍຂໍຢ່າລົງ. ເອົາປະໄວ້ມັນອັນກະແດງເນາະ. ຈົກ ເອົາບ່ວງມາຂູດ. ບັດເຮົາກຣີດນັ້ນກໍລອກນຳ. ແບບໃຫ້ໂປ້ມັນແຫ້ງກ່ອນ ເຮົາຄວາມແຂງໃຫ້ໂປ້ແຫ້ງ ເວລາເຮົາກຣີດເຮົາກໍລອກ. ເອົາບ່ວງຂູດ ຂູດ ຂູດ. ພ້ອມສັກມາທຸກຄົນ ໄດ້ພໍດີ 10 ເປົາເລີຍເນາະ. ໄດ້ 10 ເປົາ ໄດ້ 10 ເປົາ ແຕ່ບໍ່ຮູ້ວ່າຊິໄດ້ອັນນັ້ນຈັກໂລທຸກຄົນ ເພາະວ່າແມ່ຍັດບໍ່ແມ່ນ. 50 ປາຍ. ເມື່ອກີ້ນີ້ໄດ້ເຈັດເປົາ ແຕ່ວ່າໄດ້ 400 ປາຍ ເທື່ອນີ້ເພີ່ມມາສາມເປົາ ແຕ່ບໍ່ຮູ້ວ່າກິໂລມັນຊິໄດ້ລື່ນກັນເທົ່າໃດ. ໄດ້ 10 ເປົາລະຊິໄດ້ 400 ປາຍ. ເອີ ບໍ່ມີແລ້ວ 10 ເປົາໄດ້ 400 ປາຍ. ອັນເຈັດເປົາໄດ້ 400 ປາຍ ບັດແມ່ມາຍັດເທື່ອ 10 ເປົາໄດ້ 400 ປາຍ. ໂອ້ ແຕ່ວ່າແໜ້ນເດ້ແມ່ຍັດ. ໂອ້ ເປົານີ້ມັນເກືອບ 60 ໂລ ມັນນີ້ 50 ປາຍ ມັນ 60. ແຕ່ວ່າຢາງອັນນີ້ບໍ່ໜັກ ເນາະ ເພາະວ່າມັນຝົນຫຼາຍເນາະ. ຝົນຫຼາຍແລ້ວກໍນ້ຳຫຼາຍ ນ້ຳຫຼາຍ. ເບິ່ງມີນາ ຄົນຈົນປຽກໝົດພຸ້ນນະ. ເອົາຍອດເອົາຄີບບໍ່ ນຸ່ງອັນ ນຸ່ງຊ່ວງຍາມເດີທຸກຄົນ ແຕ່ວ່າແກະອອກ. ມັນຮູ້ກະເອີ້ນຈັ່ງລຸກມາ ມານອນນອນ. 500 ປາຍກໍພໍແລ້ວ ຂຶ້ນເທື່ອລະ 100 ກໍພໍ ຂຶ້ນເທື່ອລະ 100 100 ປາຍ. ບໍ່ແມ່ນຍາມໜາວ ຊິໂດດຂຶ້ນບາດດຽວ. ຍາມຝົນ ຝົນຕົກດິນຕະຫຼອດທຸກຄົນເອີຍ. ຝົນລາດເທື່ອໜຶ່ງກ່ອນ ລາດຕົວທາງ. ເອົາມາຂີດມັນຝົນລາດແລ້ວແມ່ ຝົນລາດ ມາຢອກໄປໂຕະແລ້ວພໍດີຂີດສອງແຖວ ຝົນລາດເຕັມໂປະໝົດເລີຍນະ. ແລ້ວກະ ໂອ້ຍ ວ່າຊິໄປໂຕະວະ ມາເຊົ້າ ແລ້ວວ່າຊິເຂົ້າມາເອົາເຄື່ອງໄປໂຕະ ມັນກໍຍາວ ໜ້າຢາງ ມັນຂີ້ຢາງເນາະ ຂີ້ຢາງໂຕ ໄຄແຕ່ຢາງອອກເນາະ ມື້ນັ້ນເນາະ. ແລ້ວຝົນເຊົາແລ້ວຊິແລ້ວມາຂີດ ອອກດີ ຊຸ່ມ ອອກດີຂະໜາດ. ພໍສັກຊິໄດ້ຈັກໂລເນາະ ນີ້ແຫຼະຊິຄົນ ຄຳວ່າຊິຮູ້ວ່າໂລຈັກພັນນີ້ ຕ້ອງໄປຖ້າພ້ອມສັກມາ. ເມືອຕິແມ່ນີ້ ບໍ່ກະຖ້າເອົາເງິນບໍ່? ດຽວຖາມພ້ອມສັກຄົນວ່າຢາງໂລເທົ່າໃດເນາະ. ພ້ອມສັກນີ້ບໍ່ແມ່ນ 700 ປາຍພຸ້ນບໍ່? 700 ປາຍ 800 ບໍ່ເນາະ? ແມ່ 700 ປາຍ ເລືອກຢາງ ປະມານ 700 700 ປາຍ. ມີໄທເກີພາກໂຮງຮຽນທຸກຄົນເນາະ ວັນເສົາ. ມີພໍຫຼາຍອະ ພ້ອມສັກກໍບໍ່ແມ່ນ 11 12 ເປົາແມ່ນບໍ່ເນາະ? ແມ່ນ ເປົາພ້ອມສັກນີ້ ຈົນເບັ່ງອອກພຸ້ນນະ ນີ້ຈົນຊິຂາດ. ເພິ່ນມີແຮງງັດແມ່ນ ແມ່ນ ງັດເກັ່ງໝົດເລີຍຫັ້ນນະ. ແລ້ວຕົວນີ້ກໍໄດ້ລະ 50 ປາຍແລ້ວເນາະ ບໍ່ຢຸດບໍ່ວິນ 50 ປາຍເນາະ. ແມ່ນ ງັດກໍເກັ່ງແລ້ວເດ້. ບໍ່ມີແລ້ວ 40 ປາຍໂລດາ ຖ້າ 40 ປາຍໂລແລ້ວກໍເຊົາ ຖ້າບໍ່ຕ້ອງຂາຍບັດນັ້ນນະ. ຄັນແມ່ນໂຕໜຶ່ງຫັ້ນບໍ່ວ່າເດ້ທຸກຄົນເນາະ. ກໍໄດ້ຫັ້ນນະ ແມ່ຍັດແລ້ວພໍ່ໂຕໄປຂາຍນີ້ນະ ໄດ້ 50 ອັນ ເສົາຂາຍເບິ່ງນັ້ນ ອີ່ພໍ່ມາຍັດຕອນນັ້ນຫັ້ນເນາະ 48 ໂລກໍມີເອີຍ ເປົາໜຶ່ງຫັ້ນນະ. ເອີ ແມ່ນເອີ ມີເນາະ ໄປຍັດຢູ່ຫັ້ນນະວ່າ ປ້າ ຈະແມ່ນຂີ້ຫຼາຍເນາະທຸກຄົນ ໄດ້ 40 ປາຍໂລນະ ເພາະ 51 ຫຼາຍສຸດຫັ້ນນະ 53 ໂລ ເພາະນ້ຳສັກຍັດບໍ່ມີຈັກເທື່ອນະ ຄັນວ່າຊິຮອດ 50 ມັນຕ້ອງແບບ 55 56 ຂຶ້ນເລີຍ. ໄທເກີມານຳອີກ ວ່າຊິໄປຍ່ອງອໍໂຕ້ຊະດອກ ໄປເຮືອນອໍໂຕ້ພັດໜີເມືອວຽງປະລະທຸກຄົນເອີຍ. ໂຕໄປວຽງມາມື້ດຽວ ມາສອງສາມມື້ຫຼັງນີ້ບໍ ອໍໂຕ້ ມານອນເຮືອນຈັກຄືນ. ແມ່ນ ກຳລັງວ່າຊິອອກໄປຫາ ມື້ວານນີ້ກໍຊິອອກໄປເຮັດໂຕະ ແລ້ວກໍເຮັດວຽກຄ່ຳເລີຍ. ໂລເທົ່າໃດມື້ຄືນ? ໂລ 16. ນີ້ຂຶ້ນພັນ ຊ່ຳເກົ່າເນາະ ແມ່ນແລ້ວ ກິນ 16. ໄດ້ຈັກໂລຂອງເຈົ້າ? 700 ປາຍ ນີ້ພ້ອມສັກ 700 ປາຍ ວ່າລະນະຢ່າງນີ້ນະ ຄັນບໍ່ຂຶ້ນກັນ ບໍ່ລົງກໍຍັງໄຄທຸກຄົນ ຊ່ຳເກົ່າ. ແລ້ວເພິ່ນມາຢອກກັນປານໃດ ຕາຍ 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 ຕາຍ. ເປົາໄດ້ 400 ປາຍ 10 ເປົາໄດ້ 400 ປາຍແລ້ວ. ຜູ້ຢາງໂລ 16 ພັນ ບໍ່ຂຶ້ນບໍ່ລົງທຸກຄົນ ຊ່ຳເກົ່າເລີຍ. ວິກໜ້າຊິຂຶ້ນຢູ່ບໍ່ຢ່າງນີ້ເນາະ? ລະຂີ້ຫຼາຍ ຖ້າຢ່າງເມືອງເຮົາລະວ່າຂີ້ຫຼາຍລົງ ຂີ້ຫຼາຍລົງ. ພຸ້ນນະ ອັນຢາງແຮງອອກຫຼາຍແຮງ ເນາະ. ປີກາຍບັດໜ້າຝົນຫັ້ນ 18 19 ພັນເນາະ ປີກາຍເນາະ 19 20 ພັນເນາະ. ສ່ວນອັນເຮົາມາຫັ້ນເລີ່ມຂຶ້ນ 20 ພັນ 20 ປາຍພັນ. ດຽວນີ້ລະແມ່ນວ່າລົງລະເຫຼືອ 16 ພັນທຸກຄົນເອີຍ. ດຽວນີ້ໄປຄືຊິມີຄົນຂາຍຫຼາຍຢູ່ດອກຢູ່ຫັ້ນ. ພ້ອມສັກໄດ້ 700 ປາຍ ໄດ້ 10 ລ້ານປາຍ 10 ປາຍລ້ານໜ້ອຍໜຶ່ງ. ໂອ້ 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 ໂອ້. ເອີ ຂອງພໍ່ໂຕຫັ້ນມັນເສີມໝວກໄດ້ດອກນີ້ເນາະ. ໃສ່ໄດ້ເຄິ່ງໜຶ່ງ. ເສີມໝວກວ່າ ຝົນກໍເປົ່າຢູ່ກໍຂີ້ໄປເລີຍ. ຍາມນີ້ຝົນຍັງບໍ່ແຫ້ງຍາມນີ້ ອີກໄປຈັກໜ້ອຍບໍ່ໄດ້ຝົນແຫ້ງນະ. ຍາມນີ້ຝົນຍັງມາເຊົາ ມາເຊົາ. ຕົກແທ້ຕົກວ່າເນາະ ຕົກບັກແຮງໆ ປ້າ ຝົນທຸກຄົນມື້ວານນີ້ນະ. ຝົນທີ່ໂພນມ່ວງຕົກແທ້ຕົກວ່າບັກແຮງ ມັນຕົກທົ່ວລອງຊານເລີຍບໍ່ມື້ວານນີ້ນະ. ຕົກສ່ຳກັບແບບມື້ຂຶ້ນໄປນ້ຳຍອນມື້ນັ້ນເລີຍນະ ຄວາມແຮງຫັ້ນນະທຸກຄົນ. ມື້ຂຶ້ນໄປນ້ຳຍອນ ແມ່ນ ຂຶ້ນໄປລົດໃຫ້ອັນນະພາ ຂຶ້ນໄປລົດໃຫ້ນະບ່າວທອງມື້ນັ້ນ ສອງມື້ຫຼັງນີ້ບໍ. 500 ປາຍ ຝົນທຳຫົວ ນັ່ງທ່າຫຍັງ ນອນແທ້ນອນມາທຸກຄົນເອີຍ ມາແລ້ວວ່າບໍ່ເຮັດວຽກເຮັດບາຍຫຍັງ ນອນຕັ້ງແຕ່ຕອນມາ 5 ໂມງເຄິ່ງພຸ້ນ ຈົນມາຮອດ 8 ໂມງເຄິ່ງ ຈົນຈົກຢ່າງແລ້ວ ຄັນບໍ່ເອີ້ນກໍບໍ່ມານີ້ນະ. ມາ ດຽວຍົກຂຶ້ນກ່ອນທຸກຄົນເນາະ ແລ້ວກໍອອກໄປ ອູ້ ດຽວອອກໄປຂາຍກັນ ດຽວໄປເບິ່ງກັນວ່າຊິໄດ້ຈັກໂລທຸກຄົນເອີຍ. ເໝືອນເກົ່າເໝືອນເດີມເລີຍ ແຕ່ວ່າງວດນີ້ໜ້າຈະໄຂ່ໆກວ່າງວດຜ່ານໆມາທຸກຄົນເນາະ. ມາກໍແພງອັນວ່ານະ ຂີ້ດຽດນ້ອງນີ້ເດ້. ສ່ຽວກໍນີ້ນະ ສ່ຽວອໍໂຕ້ ສ່ຽວອໍໂຕ້ກໍນີ້ ສ່ຽວອໍໂຕ້ເລີຍ. ຂຶ້ນເດີ ໄປ ໄປກັນທຸກຄົນ ໄປທຸກຄົນ. ອ້າວ ມີຜູ້ໃດນີ້? ເອີ ມີພໍ່ຕິ ກູກ້າຄາບດຶງມາຕິ ໄທເກີ ແປງຂົວໃໝ່ທຸກຄົນເອີຍ ມື້ວານນີ້ຕາມມາແປງຂົວໃໝ່. ຊິບໍ່ຫັກບໍ່ເນາະເບື້ອງນັ້ນເນາະ? ພັດທະນາເຮີ. ກາ ກາ ຢ່າຟ້າວໄປຄູກາ ໜີບຫົວຫັ້ນໃດ໋. ໂອ້ ສ່ຽວຂະໜາດ. ຕົກໃຈໄມ້ນີ້ຮັກຈະຊື້. ອັນນີ້ນີ້ຄັກແລ້ວ ໂຕນີ້ນີ້ນະ ນີ້ ຈ້າງກໍບໍ່ຮັກໂຕນີ້ນະ. ບໍ່ໝັ້ນໃຈໂຕນີ້ ໂຕນີ້ນີ້ບໍ່ໝັ້ນໃຈນະ. ໄມ້ເຮົາ ໄມ້ເຮົາບໍ່ມີເດ້ ໄມ້ອັນ ແມ່ນແທ້ກໍໄມ້ມັນປາຍເນາະ ຄັກເນາະ ແລະຕຳຫົວນີ້ນະ. ປ້າ ເຫຼັກຕະປູລູກກອກຫັ້ນ. ໂອ້ຍ ບໍ່ເຂົ້າໄມ້ອັນແຂງ ບໍ່ແຂງນີ້. ເອີ ຕະປູໃຫຍ່ ຮັບບໍ່ນີ້ໝົດ. ແປງວານນີ້ທຸກຄົນນີ້ ໂຕນີ້ຄັກຂະໜາດ ໂຕນີ້ນະ ໂຕນີ້ນີ້ບໍ່ໝັ້ນໃຈນະ. ໄປ ມື້ນີ້ແມ່ຈັນຊິໄປເບິ່ງຂາຍຢາງນຳທຸກຄົນ. ເອີ ໃຫ້ມັນທັນແລ່ນນຳໄທເກີໂລດ. ໄປ ດຽວອອກໄປກັນ. ມາແລ້ວທຸກຄົນ ອູ້ ບັນຍາກາດດີຂະໜາດທຸກຄົນເອີຍ ມື້ນີ້ນະ ຄົນມາຂາຍຢາງກັນຫຼາຍທຸກຄົນເນາະ ມາຂາຍຢາງຫຼາຍ. ແມ່ຈັນ ມື້ນີ້ແມ່ຈັນມາເບິ່ງຂາຍຢາງນຳທຸກຄົນ. ເຈົ້າ ນຢາງເນາະ ເບິ່ງກ່ອນຢາງແຕ່ລະຄົນກະ ຢາງອີ່ພໍ່ຕິນີ້ ມີແຕ່ຢາງເນາະ ເບິ່ງອອກ ຢາງອີ່ພໍ່ຕົວນີ້ນະ ກ້ອນໃຫຍ່ໆ ຮະ ເມັດພໍດີໄດ້ ອັນມີດຊີ້ໆນີ້ພໍດີໄດ້ເຄິ່ງສວນ ແມ່ນບໍ່? ຂີດມື້ວານນີ້ ບໍ່ໄດ້ຂີດໝົດມື້ວານນີ້ ຄິດວ່າມື້ແລງວານຊິຂີດອີກ ຂີດຕອນເຊົ້າແລ້ວ ຂີດເຄິ່ງໜຶ່ງພໍ ມື້ແລງຂີດອີກ ມື້ແລງຝົນຄ່ຳມາແລ້ວບໍ່ໄດ້ຂີດຊ້ຳ. ມື້ນັ້ນຝົນຕົກ ມື້ນັ້ນຫັ້ນເນາະ ຢາງອອກດີນະມື້ນັ້ນ ນີ້ໂຊ ຖືວ່າໄດ້ອັນ ມີດຊີ້ໆ ພໍດີໄດ້ເຄິ່ງສວນ ແລ້ວເອົາກີດນະ ມັນບໍ່ອອກເລີຍ ອີ່ຫຼີກໍ ມື້ອັນກີດ ມື້ອັນສາມສີ່ມີດຫຼັງຫັ້ນນະ ບໍ່ອອກແທ້ ບໍ່ອອກວ່າຢາງນະ ຈົນຂີ້ຄ້ານຢອດນະ. ມັນບໍ່ອອກແລ້ວ ມັນຄ້ານໝົດນະ ວຽກກັນຫຼາຍເດ້. ເມືອ ປົບນັ້ນປົບນີ້ຢູ່ຜູ້ດຽວເວີຍ. ໄປ ດຽວຖ້າເຂົາເຈົ້າສັ່ງແລ້ວ ເຮົາມາສັ່ງກັນທຸກຄົນ. ບັນຍາກາດດີຂະໜາດນະ ບັນຍາກາດດີຂະໜາດ. ມີນາຂາຍຢາງ ຕອນນີ້ມານາຂາຍຢາງ ໄທເກີເດ້. ມີນາຂາຍຢາງ ມີນາແລ້ວເດ້. ຍັງບໍ່ທັນຂາຍເທື່ອເນາະ ຍັງຖ້າເຝົ້າຂາຍຢາງທຸກຄົນເນາະ. ໄທເກີເຕີມເປັບຊີຄັກ ກຳລັງຊິບອກເພິ່ນຂາຍກ່ອນ ເຮົາຈັ່ງຂາຍ. ອັນນີ້ສ່ຽວນີ້ບໍ່ເດ້ ບໍ່ເບິ່ງໄທເກີເຫັນບໍ່? ແນ່ ກັກເມືອໄໝ? ກັກເມືອໄໝ? ສ່ຽວເບິ່ງເກີນະ. ໂອ້ ມີຄົນມາຂາຍຢາງຫຼາຍແຮງທຸກຄົນ. ເອ້ຍ ມີນາເບິ່ງລົດອີແຕນອັນນັ້ນແມ ລົດຊິງຫັ້ນນະ. ໂອ້ ທຸກຄົນ ມື້ໄປເຂດມາຫັ້ນນະທຸກຄົນ ລົງມາແຕ່ນ້ຳຍອນຫັ້ນນະ ພວກມີນາ ແນ່ ພວກມີນາປຽກໝົດທຸກຄົນ ຈົນວ່າປຽກມາເລີຍ ເພາະວ່າອັນແຂ້ງຝົນລົງມາທຸກຄົນເນາະ. ຕອນອອກມາຫັ້ນກໍຝົນເຊົາແລ້ວ ແຕ່ວ່າລົງມາລຸ່ມແລ້ວແບບຝົນບັກແຮງໆ ແຂ້ງຝົນລົງມາປຽກແຊະ ມີນາຈົນແບບເຈັບຄໍຊິເປັນຫວັດເລີຍນະ. ເວລາເຂົາເຈົ້າສັ່ງອີກບາດໜຶ່ງແລ້ວກໍເຮົາໄປສັ່ງກັນທຸກຄົນເນາະ. ແມ່ຈັນກໍມາຖ້າເບິ່ງຢູ່ ເພາະວ່າເຂົາເຈົ້າເກັບໃສ່ລົດອີແຕນແລ້ວມັນຢາກຊ້າໆໜ້ອຍໜຶ່ງ. ນີ້ທຸກຄົນເນາະ ມື້ຂາຍຢາງທຸກຄົນເນາະ ມື້ທີ່ແບບລົດທີ່ຫຼາຍທີ່ສຸດກໍຄືແບບມື້ທີ່ແບບລົດອີແຕນຫຼາຍ ແລ້ວກໍລົດຊິງຫຼາຍທຸກຄົນເນາະ. ແຕ່ສ່ວນຫຼາຍຊິເປັນລົດອີແຕນທີ່ເຂົາເຈົ້າແກ່ຢາງມາຂາຍທຸກຄົນ. 13 ກັບ 14 ທຸກຄົນເນາະ ລົດຊິທ່ຽວຫຼາຍ ລົດອີແຕນ ລົດເອີຍເນາະ ເປັນມື້ທີ່ເຂົາເຈົ້າຂາຍຢາງເດ້. ສ່ວນ 15 ອັນນັ້ນໄປກໍບໍ່ມີລະ ເພາະວ່າຊື້ແຕ່ສອງມື້ທຸກຄົນເນາະ 13 14. ແຕ່ຢູ່ໂຮງງານກໍຊື້ 15 ຢູ່ ແຕ່ວ່າຄົນໄປບໍ່ຄ່ອຍໄປຂາຍຫຼາຍທຸກຄົນ. ສ່ວນໜ້ອຍທີ່ເຂົາເຈົ້າຊິຂາຍ 15 ເນາະ ສ່ວນຫຼາຍກໍຂາຍ 13 ຕອນແລງ ບໍ່ກໍ 14 ຕອນເຊົ້າຢູ່ທຸກຄົນ. ເຮົາກໍເປັນໜຶ່ງໃນນັ້ນເນາະ ບາງເທື່ອກໍຂາຍ 13 ບາງເທື່ອກໍຂາຍ 14. ຈັກໜ້ອຍຫັ້ນອີກຄົນໜຶ່ງ ເຮົາກໍໄປສັ່ງລະ. ຈັນກໍມາຖ້າທຸກຄົນເນາະ ມີນາຍັງບໍ່ໄດ້ກິນເຂົ້າເລີຍສຳທຸກຄົນ. ອັນນີ້ລະເຂົາຈະສັ່ງອີກບາດໜຶ່ງ ແລ້ວກໍໄປເບິ່ງກັນ. ຕອນນີ້ກໍລຸ້ນກັນທຸກຄົນວ່າຊິໄດ້ຈັກໂລ ເພາະມັນໄດ້ເພີ່ມຂຶ້ນມາສາມເປົາທຸກຄົນເນາະ ສາມກະສອບ ແຕ່ບໍ່ຮູ້ວ່ານ້ຳໜັກມັນຊິລື່ນກັນເທົ່າໃດເນາະ. ໄປ ຂອງເຮົາທຸກຄົນ ດຽວມາເບິ່ງຂອງທີ່ແມ່ຈັນຍັດທຸກຄົນເນາະ ວ່າຊິໄດ້ຈັກໂລທຸກຄົນ. ອັນນີ້ກໍຄືຂອງແມ່ຈັນຍັດມາເລີຍ. ແມ່ນນະ ເອົາຄອຍຊັກມາແລ້ວລະ ເມືອລະ ເຂົ້າແລ້ວລະ ຢ່າເພີ່ມສົ່ງອັນນັ້ນ ເງິນເຂົາຈະເຂົ້າອັນບັນຊີນີ້ ຮຽບຮ້ອຍລະ ໂອກາ ເປື້ອນນະ ອາບ ໄປອາບນ້ຳເລີຍ. ປ້າ ບັກຫຍ້າຕິດຄົນມາ. ອັນນີ້ເບິ່ງແມ່ຈັນຍັດຊິໄດ້ຈັກເປົາທຸກຄົນເນາະ. ໂອ້ ຕິດກັນເລີຍອັນນີ້ ຊິໄດ້ຈັກໂລບໍ່? ໜັກຢູ່ເດ້ນີ້ ໂຕນີ້ທາງລຸ່ມ 58 ເອົາມາ ເອົາມາ ເອົາກ້ອນນ້ອຍ ເອົາກ້ອນນ້ອຍມາອີກ ກ້ອນກາງ ເຮົາໄດ້ 60 ແລ້ວກັນແລ້ວ. ເຮົາໄດ້ 60 ອີກອັນໜຶ່ງ ເອົາລະ ໄປໂຈະກາງເຄິ່ງ ໂອ້ຍ ໄປໂຈະກາງເຄິ່ງ. ເອົາທາງຂ້າງ ເອົາທາງໜ້າ 52 ເປົາ ເປົາເມື່ອກີ້ມັນ ມາທຸກຄົນ ເປົາເມື່ອກີ້ 57 57 57. ໂອ້ ຕາມອັນນັ້ນແມ່ຍັດວ່າແມ່ວ່າໄດ້ 50 50 50 50 ປາຍເນາະ. ມັນ 57 60 ມັນຕິດກັນດີ ມັນແຈບກັນ. ຍັດອັນ ນ້ຳເຂົ້າ 61. ດຽວຊັ່ງກ່ອນທຸກຄົນເນາະ ດຽວມາເບິ່ງກັນວ່າຊິໄດ້ຈັກໂລ. ຕອນນີ້ຊັ່ງໄປສາມເປົາລະ ໄດ້50 ປາຍໂລ 168 ໂລ 10 ເປົາ 500 ປາຍ ອີກ30 ປາຍໂລໄດ້600 ທຸກຄົນ. ມາໄລ່ເງິນເນາະ ໂລ16,000 ກີບ. 600 ໄດ້500 ປາຍທຸກຄົນ. ໂອ້ ຄິດວ່າຊິບໍ່ໄດ້ຮອດທຸກຄົນເນາະ ຂຶ້ນມາ 100 ປາຍໂລ. ອ່ະ ດຽວນັບເງິນກັນທຸກຄົນ. ທຸກຄົນເອີຍ ຫຼັງຈາກຈົກຂີ້ຢາງແລ້ວເນາະ ພາສາມສາວມາເກັບຜັກກູດ ພາຂີ້ຢາງແລ້ວ ພາກັນໂທຫາແຕ່ເຊົ້າ ພາຈົກຢາງຕອນໂທຫານະ. ປາໂບກຈົນອັນນ້ຳງາມຍ້ອຍເບິດລະ. ໂບກກັນແດດຫວາ? ຮະ ກໍແມ່ນລະບໍ? ໂຕອັນບໍ່ກິນໃຫ້ມັນເປັນຂົນ. ຜັກກູດນີ້ກໍເປັນກິນເບິດນະ. ມີບໍ່ເປັນກິນແດ່ຊັ້ນບໍ? ເອົາແຫຼະ ຜູ້ໜຶ່ງວ່າຊິໄປເກັບຜັກກູດໜຶ່ງ ຜູ້ໜຶ່ງວ່າພາໄປເກັບຜັກກູດໜຶ່ງ. ເພາະວ່າລາວເອົາເປົາມາແລ້ວເນາະ ວ່າຊິໄປເກັບຜັກກູດອັນເນາະ. ເຂົ້າໃຈວ່າຊິໄປເກັບຜັກກູດອັນນັ້ນຫັ້ນ. ຄືບໍ່ເຫັນອັນເດີວະ. ເຫັນ ອັນນີ້ກໍເລີຍຜັກກູດອັນນີ້ນະ. ເຫັນແຕ່ອັນທີ່ເຂົາເດັດແລ້ວ ຢູ່ອັນເທິງສວນນະ ມື້ນັ້ນຫັ້ນນະ. ໂອ້ ທາງມື້ສວນທີ່ມື້ອັນ ມື້ຕິກໄປມື້ນັ້ນຫັ້ນນະ ໄດ້ບັກຫຼາຍຕິກ ເຂົາເຈົ້າໄປເກັບ ມັນໄດ້ເປັນກາງເປົາພຸ້ນບໍ? ບັກຫຼາຍ. ນີ້ເຫັນແຕ່ຮອຍເດັດ. ໂອ້ ເຂົາເຈົ້າເດັດເນາະ. ບັກແມ່ ແຕ່ເຂົາເຈົ້າເກັບໄປຂາຍລະອັນ ລາ ຄັນໄທບ້ານເຮົາເກັບໄປແລ້ວບໍ່ມີບ່ອນສີດຢານະ. ເຂົາເຈົ້າບໍ່ໄດ້ສີດຢາຕິ? ບໍ່ ຂາຍຫຍ້າຊື່ໆ. ເຮົາໄດ້ກິນເຫັດຕາບເທື່ອດຽວປີນີ້ນະ. ບໍ່ໄດ້ກິນ ໄດ້ກິນແຕ່ອອກຢູ່ສວນຢາງຫັ້ນນະ. ຂະໜາດຢູ່ຕະຫຼາດແລ້ວກໍຍັງບໍ່ເຫັນມາຂາຍ. ໃຊ່ຫວາ? ນ້ຳຕົກຕາດ. ຫອຍເຂົາເຈົ້າເດັດໄປເນາະ ປານນັ້ນວ່າມີຫຼາຍເດ້ເພິ່ນວ່ານະ. ຄັນແມ່ນກະພາກັນຂຶ້ນໄປເກັບຢູ່ສວນຫັ້ນລະມັນຮົ່ມນະ. ຄັນຢູ່ນີ້ບໍ່ມີຫຼາຍ ຈະພາເຂົາເຈົ້າຂຶ້ນໄປເກັບຢູ່ສວນທຸກຄົນ ວ່າຢູ່ສວນມີຫຼາຍແຮງ. ໂອ້ ຢູ່ນີ້ຄື ສົ່ງຫອຍເຂົາເຈົ້າເກັບ. ຢ້ານແດດຢ້ານຝົນ. ເບິ່ງຊົງຄືຊິບໍ່ມີຫຼາຍເນາະ. ຄັນວ່າຂຶ້ນໄປເກັບຢູ່ສວນເຮົານະ ເຮືອນອີ່ແມ່ພຸ້ນນະ ຄືຊິມີຫຼາຍກວ່າເຮົາວ່ານະ. ເອີ ໄດ້ຍິນແລ້ວບໍ່ ຢູ່ເຮືອນ ໂອ້ຍ ຂາຍຢາງເທົ່ານັ້ນ ມີແຕ່ໂຕຕຸ້ຍໆງາມໆ ເຫັນບໍ່ ມັນກໍຫຼາຍ ຜັກນີ້ຫວາ. ອັນ ເຫັນເພິ່ນວ່າ ມື້ນັ້ນ ມື້ອັນຂວັນລະໄປເອົາຜັກ. ໂອ້ ແລ້ວມັນຂຶ້ນນຳ ອັນບໍ່ໄດ້ຂຶ້ນຍອດດຽວເດ້. ແມ່ ມັນກ່ຽວກັນ ຍອດມັນກະຕຸ້ຍ ອັນນີ້ເຂົາເຈົ້າ ສັນຍານກໍບໍ່ໄດ້ ມີຢູ່ນີ້ ມັນໃກ້ຂອນວັດເດ້. ເອົາໃຫຍ່ໆ ຊິສົ່ງ ເຫັນອັນເດີຊ້ຳ. ປະ ຄັນລະກໍໄປເກັບຢູ່ສວນພຸ້ນປະ ແດດລະກໍບໍ່ມີຫຼາຍ. ດຽວພູດຢູ່ແຄມນ້ຳມັນຊິ ເຂົ້າໃຈຄົນລະ ໂຕແຄມນ້ຳ ອັນນີ້ຢູ່ສວນຈ້າ. ຄົນລະທະວີບ. ຕົກລົງກັນເຂົ້າໃຈແລ້ວບໍ່ແມ່ນເນາະ ຜູ້ໜຶ່ງເວົ້າຜັກກູດໜຶ່ງ ຜູ້ໜຶ່ງເວົ້າຜັກກູດໜຶ່ງ. ຄົນລະຜັກກູດກັນ. ຫອຍເຂົາເຈົ້າເດັດຫຼາຍແລ້ວເນາະ ນີ້ເນາະ. ອູ້ ປາກັນເຢັນ. ມີນາໄປຕະຫຼາດມາທຸກຄົນ ໄປຕະຫຼາດມາແລ້ວກໍແວ່ມານີ້ເລີຍ. ວ້າ ບັນຍາກາດດີຂະໜາດ ໂລ່ງແຈ້ງ ເຢັນກໍ ຂ້າງສວນຫັ້ນເປັນວັງໃຫຍ່ ເຮົາອາບດີຫັ້ນ. ໂອ້ ທຳໄມຮ້ອນຂະໜາດນີ້ວະ? ນີ້ກຳລັງຂຶ້ນເນາະ. ອັນນີ້ກໍຂອງນາງເຈົ້າ. ບໍ່ ບໍ່ ຂອງອັນນັ້ນຢູ່ຂ້າງນະພຸ້ນ. ໂອ້ ທາງນີ້ນະມີຫຼາຍນະ. ອັນນັ້ນກໍເກັບ ເກັບນີ້ມາຈັ່ງໃດນີ້ນະ ຂີ່ໄປໜ້ອຍໜຶ່ງກະ ແພະພັງປ້າຍອັນໂພນມ່ວງຫັ້ນນະ. ປ້າຍສີຟ້າ ປ້າຍບ່ອນໂພນມ່ວງຫັ້ນນະ ແລ້ວກະເຂົ້າຫ້ອມຫັ້ນແຫຼະ. ປ້າຍບ້ານໂພນມ່ວງ. ເອີ ເຈັບ ເຈັບ ເຈັບ. ອ້າຍປາຍດີໃຈເໝິດວ່າຊິໄດ້ກິນຜັກກູດອັນນັ້ນເນາະ. ຄົນລະຜັກກູດກະຊ້ຳ. ແດດ ບໍ່ໄດ້ໃສ່ໝວກໃສ່ເອີຫຍັງມາເລີຍ. ໄປທຸກຄົນ ດຽວມາເທື່ອທີ່ພັກຈະໄປເກັບພຸ້ນເນາະ ຮ້ອນ. ປ່ຽນລະທຸກຄົນ ປ່ຽນໝ່ອງກ່ອນ ຖ້ານັ້ນມັນແກ່ລະມັນກະແດດແຮງພຸ້ນ. ເອົາລອກເກັບດີໆ ກະຫຼາຍໆ ກ່ອນນີ້ນະ. ຕາດີເດ້. ເຮັດຮ້ອນ ຍ່າງປອດທີ່ຊິລົມຕະຫຼອດນີ້. ຂະໜາດວ່າກຣີດຢາງ ຮະ ເອີ ຮອດເທິງພຸ້ນນະ ເທິງຫັ້ນກະແມ່ນສວນອີ່ແມ່ອີກ ເທິງພຸ້ນກະແມ່ນເດ້ ເທິງຂຶ້ນໄປນີ້ນະ ຫາກສວນຢາງນ້ອຍ ຢາງບໍ່ທັນໃຫຍ່. ປູກກັນສອງ ເປຢາງຂຶ້ນໄປແລ້ວມັນເດີນພະລາດລົງ. 2-3 ປີນະ ເຈັບແອວ. ຫາລະແມ່ນເຮັດຢາງເຫ່ຍຕະຫຼອດເຮົານະ ກິ້ງອ້ອມລ້ອມລົງມາແຕ່ເທິງພຸ້ນນະ. ນ້ຳຫ້ວຍເຫັນປາກເຢັນນະ ປາກງາມນະ ຫ້ວຍຫັ້ນນະ. ມື້ນັ້ນເກັບເກາະໜ້ອຍດຽວໜຶ່ງໄດ້ຈົນຖົງຢາງໜຶ່ງ. ມື້ທີ່ເຂົາເຈົ້າມາເກັບຫັ້ນນະ ເກັບລັດໜ້າເຂົາເຈົ້າ. ຫຼາຍຢູ່ທຸກຄົນ ແຕ່ວ່າມັນຍັງຢາກອ່ອນ ມັນພໍດີອັນນັ້ນນະ ເກັບເມື່ອກີ້ແກ່ໆ ນັ້ນຫວາ. ດຽວນີ້ເຂົາສີດຢາແລ້ວ. ໂອ້ ຢ້ານແຕ່ເຂົາສີດຢານຳ ບໍ່ກ້າກິນດຽວນີ້ນະ. ຈັກອັນເຫັດຈັກອີ່ຫຍັງນະ ເຫັດຕົ້ງຫຼາຍໆ ຢູ່ຂ້າງນະ. ເຂົາເຈົ້າສີດຢານບໍ່? ຕອນນີ້ລາວ ຕະກີ້ລາວຈ້າງຄົນຕັດຫຍ້າລາວ ມີຄົນໄປຕັດຫຍ້າລາວສີດຢາເລີຍ. ຕັດເອົາ ຍັງບໍ່ໄດ້ຕັດ ຄັນຕັດນີ້ແຮງຜັກກູດຂຶ້ນບັກຫຼາຍເລີຍນະ. ຄັນຫຼັງນີ້ຄືກະບົງ. ບໍ່ຄັນກໍບົງອັນນີ້ ບົງອັນນີ້ບົງຄັນ ວ່າ ຖ້າເຮົາຢູ່ກັບບົງນີ້ ບໍ່ຄັນກໍ ບົງອັນນີ້ບໍ່ຄັນເອີຕິ ເຮົາຖືກຕະຫຼອດນະ. ບົງອັນນີ້ລະບໍ່ຄັນ ບໍ່ຄັນບົງອັນນີ້ນະ ເຮົາຖືກຕະຫຼອດນະ ຕົກໃສ່ຄໍ ຕົກໃສ່ອັນແຂນເສື້ອແຂນນີ້ ເຫັດເຜາະ ບໍ່ຄັນກໍ ເຫັດເຜາະຢູ່ຮ່ອງສາມ. ບໍ່ເຄີຍເຫັນເກັບເຫັດເຜາະຢູ່ຮ່ອງສາມຈັກເທື່ອ. ພຸ້ນນະ ໄປບ້ານເຮົາພຸ້ນນະ ເຫັດເຜາະນະ ຢູ່ເໜືອຢູ່ບ້ານເຮົານະ ບັກຫຼາຍ. ເຫັດຂົນກໍບັກຫຼາຍ ເຫັດຕາບ ເຫັດອັນນັ້ນນະ ເຫັດປວກຫັ້ນນະ ຈົນໄປເປເອົານະ ຈົນໄດ້ຫາບເອົາ. ຮອດບ້ານເຮົາ ມື້ກ່ອນນະ ໃຫ້ອັນແມ່ໄພຫັ້ນໄປ ແມ່ຫັ້ນໄປເກັບ. ເກັບກໍໄດ້ຫຼາຍເລີຍກໍ ແຕ່ວ່າໄດ້ມາກ່ອນ ຂອດຂຽວ ແຕ່ວ່າຄັນຝາກມາພີ້ລະມັນ ບັກຫຼາຍໆນະ ໝາກຮວດ ຫຍ້າໝາກຮວດນະ. ເຮົາຫັ້ນກຣີດຢາງໄປແລ້ວກໍເກັບໝາກຮວດກິນເອົາຈົນຄັນຄໍ ຂົມຫຼາຍນະ ດຳໆ ຄ່ຳໆ. ນີ້ຂີ່ລົດທີ່ໂຮງຮຽນເຫັນອີ່ຈອງວ່າ ກຸ້ງກູເດີວ່າຕິ. ເບິ່ງມືຜູ້ໃດແດງຢູ່ນີ້ລະ ມັນຈອດລົດເອົາລະ. ເອົາບໍ່ເອົາ ກະຊິຖ້າໃຫ້ມັນກ້າມລະບໍ່ໄດ້ກິນ. ໂອ້ຍ ສ່ອງຍອດບໍ່ໃຫຍ່ ເບິ່ງຍອດຢູ່ຫັ້ນ ໄດ້ເອົາຢູ່ບໍ່ນະ? ປ້າ ເກັບຜັກກູດມາເນາະ ແມ່ນບໍ່ໄດ້ເກັບອີ່ຕຸ້ຍຫວາ? ເກັບຜັກກູດຂຶ້ນມາ ຜັກກູດຢູ່ລຸ່ມບັກຫຼາຍບໍ່ເກັບ. ບໍ່ເຫັນນະ ຕາຍ. ໄປລົງໄປເກັບມັນກ່ອນທຸກຄົນ ໄປເກັບເບິ່ງຈັກໜ້ອຍກັນເນາະ ຊິໄດ້ຫຼາຍບໍ່?